ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ເຮົາເປີດພາບມາກະຢູ່ເຮືອນຢູ່ຊານ ຕໍ່ຈາກຄລິບທີ່ແລ້ວທີ່ເຮົາມາແຕ່ຫາແມ່ວັນ ແມ່ຕູ້ວັນຢູ່ມຸກດາຫານ ພີ່ນ້ອງເອີຍເນາະ. ເຮົາກັບມາຮອດເຮືອນຮອດຊານຮຽບຮ້ອຍ ເວລາກະ 4 ທຸ່ມ ເກືອບ 5 ທຸ່ມ ພໍ່ແມ່ພີ່ນ້ອງເອີຍ ເກືອບ 11 ໂມງແລ້ວແຫຼະເນາະ ໃນນະຕອນນີ້ກໍໄດ້. ພີ່ນ້ອງເອີຍ ເຮົາກະມາຮອດເຮືອນຮອດຊານ ລູກສາວກໍຍັງບໍ່ໄດ້ນອນເດ້ ນອນມານຳທາງແລ້ວໄປຕື່ນ ພີ່ນ້ອງເອີຍ. ໂອ້ ໂລກ ໂອ້ ສະບາຍດີກໍໂລກ ສະບາຍດີ. ຈະຄືບໍ່ນອນນະເອື້ອຍ ນອນແລ້ວລູກລະ ນອນໄໝລູກ? ແລ້ວແຫຼະນີ້ ເຮືອນກໍຮົກໆ ພີ່ນ້ອງນີ້ເນາະ. ມາລູກ ນອນແມ່ລູກຫຼານ ມັນເລິກແລ້ວ ຍັງຍ່ຽວໆ ຍ່ຽວໆ ຢູ່. ຊົນໄປເລີຍ. ເອົາ ຫັນມາທາງພີ້ ພີ່ນ້ອງເອີຍ ບາດນີ້ກະບ່າວຕຽງຊິເກັບເຄື່ອງເກັບຂອງລົງກ່ອນ ພີ່ນ້ອງເອີຍ. ໄປມື້ນີ້ກະໄດ້ສອງຢ່າງເນາະ ໄດ້ສອງສາມຢ່າງ ພີ່ນ້ອງເອີຍ. ໄດ້ພາລູກສາວໄປກິນເຂົ້າແດ່ ແລ້ວກະໄປທ່ຽວໄປຫຼິ້ນແດ່ ແລ້ວກະໄດ້ນ້ຳມາໃຫ້ແມ່ແດ່ ນ້ຳດ່າງ ຄືເກົ່າຫັ້ນແຫຼະ ພີ່ນ້ອງເອີຍເນາະ. ລາວກິນແລ້ວຮູ້ສຶກວ່າມັນຖືກກັບພະຍາດ ແລ້ວກະກິນແລ້ວກະຮູ້ສຶກວ່າໄຄແດ່ ລາວເປັນໂລກໄຕຫັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກະໄດ້ຂອງຝາກຈາກແມ່ວັນ ພີ່ນ້ອງເອີຍເນາະ. ນີ້ໝາກອຶ ຫຼື ຟັກທອງ ແລ້ວກະອັນນ່າ ໝາກເຜັດ ໝາກພິກ ຫຼືວ່າພິກ ນີ້ຂອງຝາກ FC ເພິ່ນຝາກມາໃຫ້. ອັນນີ້ບໍ່ແມ່ນເບຍຊ້າງເດ້ ພີ່ນ້ອງເອີຍເນາະ ເສື້ອຜ້າຝາກໃຫ້ໄປແຈກ ໄດ້ຫຼາຍຢ່າງຢູ່ ໄປຮອບນີ້ກໍໄດ້ ພີ່ນ້ອງເອີຍເນາະ. ດຽວບ່າວຕຽງຂໍອະນຸຍາດຂົນເຄື່ອງຂົນຂອງລົງກ່ອນ ພີ່ນ້ອງເອີຍ. ບາດນີ້ດຽວມັນຊິເດິກຊິດື່ນ ແລ້ວກໍຈັ່ງໄປພັກໄປຜ່ອນເນາະ ພີ່ນ້ອງເນາະ. ບໍ່ມີຄົນຈັບກ້ອງໃຫ້ ດຽວຂໍອະນຸຍາດເດີ ພີ່ນ້ອງເອີຍ ຂໍອະນຸຍາດຄ່ອຍຂົນລົງນີ້ແຫຼະ. ອັນນີ້ກໍໄດ້ ຫຼືວ່າຟັກທອງ ໝາກອຶລາວປູກເອງນະ ພີ່ນ້ອງເອີຍ. ຕອນທີ່ບ່າວຕຽງໄປຖ່າຍຄລິບຕອນນັ້ນຫັ້ນແຫຼະ ຕອນກາງເວັນນະ ລາວກໍປູກຢູ່ຕາມສວນຕາມນັ້ນລາວແຫຼະ. ໂອ້ ຖືວ່າໄດ້ກິນຍອດເນາະ ລາວກໍໄດ້ ພີ່ນ້ອງເອີຍ. ລາວປູກແບບທຳມະຊາດນະ ບໍ່ໄດ້ໃສ່ເຄມີ ບໍ່ໄດ້ສີດຢາ ບໍ່ໄດ້ໃສ່ປຸ໋ຍເນາະ ໃສ່ແຕ່ວ່າຝຸ່ນຂີ້ງົວຂີ້ຄວາຍນະ ພີ່ນ້ອງເອີຍ. ແມ່ເພິ່ນເອົາໃຫ້ກິນຕະຫຼອດເດ້ ໄປຍາມໃດໄດ້ຂອງຝາກຕະຫຼອດ ພີ່ນ້ອງເອີຍເນາະ. ເຮົາກໍບໍ່ມີແນວໄປຝາກເພິ່ນດອກ ໄປຊື້ຜົນລະໄມ້ໄປຝາກຍາຍເພິ່ນ. ນີ້ໝາກພິກ ພີ່ນ້ອງເອີຍ ໝາກພິກກັບໝາກຖົ່ວ ແລ້ວກໍໝາກແຕງເນາະ ພີ່ນ້ອງເອີຍ ເພິ່ນກໍເອົາມາຝາກ ດຽວໄປໄວ້ເຮືອນຂີ້ຕະໄພ. ຕຽງຂໍນ້ຳລົງກ່ອນ. ນ້ຳນີ້ກໍບໍ່ແມ່ນມາກິນແຕ່ຕູ້ແມ່ດອກ ພີ່ນ້ອງເອີຍ ມັນກິນເບິດເຮືອນເບິດຊານແຫຼະ. ເພາະມັນເປັນອັນນ່າ ນ້ຳທີ່ວ່າເພິ່ນເປັນ ມັນມີແຮ່ທາດຫຼາຍໆຢ່າງເນາະ ມີປະໂຫຍດນະ ເທົ່າໃດກໍໄດ້ ຕໍ່ຮ່າງກາຍເຮົາ. ນ້ຳດ່າງ ພີ່ນ້ອງເອີຍ ນ້ຳດ່າງ ຄືບ່າວຕຽງນີ້ກໍເປັນກົດໄຫຼຍ້ອນນີ້ກໍກິນກໍຊ່ອຍໄດ້ຢູ່ ມັນກໍລົດກົດເຮົາລົງເນາະ ລົດກົດລົງກໍມັນກໍພໍບັນເທົາໄດ້ຢູ່ເດ້ ພີ່ນ້ອງເອີຍ. ຊ່ວງໜຶ່ງບ່າວຕຽງບໍ່ໄດ້ຖືໄປນຳ ບໍ່ໄດ້ໄປກິນ ມັນກໍມີອາການສະອຶນີ້ ແສບທ້ອງຢູ່ ພີ່ນ້ອງເອີຍເນາະ. ໂອ້ຍ ໃຫ້ລູກນະ ຢູ່ຜູ້ດຽວບໍ່ລູກລະ? ອ້າຍ ຢູ່ຜູ້ດຽວບໍ່ລູກ? ຮະ? ຫຼາຍຢູ່ຄົນດຽວບໍ່ລູກ? ຫຶ? ລູກສາວກໍຢູ່ຜູ້ດຽວ ພີ່ນ້ອງເອີຍ. ໂອ້ຍ ຕັ້ງກ້ອງໄວ້ເດີ ຂໍອະນຸຍາດບາດຄຳ ພີ່ນ້ອງເອີຍ. ທ່ຽວໄປທ່ຽວມາ ມາພີ້ລູກ ນຳພໍ່ອີກມາ. ເດິກດື່ນນີ້ຍັງບໍ່ນອນ ລູກສາວກໍໄດ້ ເອີຍ ນອນເດິກແທ້ລູກລະ. ມາພີ້ລູກ ໄປ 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 ໂອ້ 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 ລົດໄປຊັ້ນຊົນເປັນຕາສີບແທ້. ລົດມີເບກບໍ່? ລົດມີເບກບໍ່ ຊົນໄປເລີຍ. ມາ ໂອ້ໂຫ ໂອ້ ໃສ່ລູກ ໃສ່ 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 ຢ່າໄຫ້ເດີລູກ ໄຫ້ຫຍັງ ໃຜຊິໄຫ້ ກຳບອກຄືກາກີ ເຫັນບໍ່ປ້າລຸງ? ສະບາຍດີປ້າລຸງ ມາດູ ສະບາຍດີລູກ ສະບາຍດີລູກລະ. ພໍ່ຊິຂົນນ້ຳລົງໃຫ້ ມາ ມານຳພໍ່ນະ. ໄຫ້ເຮັດຫຍັງ ຢູ່ໃກ້ໆກັນນັ້ນຄືໄຫ້. ຂົນນ້ຳໃສ່ພໍ່ລົງບໍ່ຊະ? ຂົນນ້ຳໃສ່ພໍ່ບໍ່ລູກ? ຕະລຸງຕຸງຕອງ ຕະລຸງຕຸງຕອງ ຕອງ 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 ຕອງ. ເອື້ອຍຈະນອນ ແຕ່ຄືບໍ່ນອນລູກ ມັນເດິກແທ້. ໂອ້ຍ ໂອ້ຍ ກັດຫູໜ້ອຍກ່ອນ ກັດຫູໜ້ອຍກ່ອນ ກັດຫູໜ້ອຍກ່ອນ. ແມ່ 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 ເປັນຫຍັງນອນບໍ່ລູກ? ນອນ ນອນມາ ນອນຈັກດີເບິ່ງ ຄືຊິເຫິງເຕີບຢູ່ດອກ. ຕຸຈາລູກ ຕົບມືຕຸຈາລູກ ຕົບມືລູກ ຕົບມືຕຸຈາ ຕຸຈາ ເຮັດຕຸຈາເບິ່ງດູ ຕຸຈາເບິ່ງດູລະ. ຈ້າ ອຸ້ຍ ລົມເຢັນຄັກແທ້ມາ ເອີຍ. ຍິງສະລະງ່າງ ໂອ້ຍ. ຈຸຍ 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 ຈຸຍ. ມາພີ້ລູກ ມາພີ້ ມາພີ້ ມາພີ້. ບໍ່ໃຫ້ແລ້ວ ແຕ່ຊິກິນໄປທີບໃຫ້ ມື້ນັ້ນກິນດິນນ້ຳມັນ. ອໍ ຢູ່ໃນລົດ ເບິ່ງ ເອົາບໍ່ໄດ້. ໂອ້ຍ ອຶບ ອຶບ. ໂອເຄ. ອຶບ ອຶບ ອຶບ. 40 ແພັກ ພີ່ນ້ອງ ບໍ່ຕຽງເອົາມາເນາະ. ພັກໜຶ່ງນີ້ ຫຼາຍຄົນກໍຖາມນະ ພີ່ນ້ອງເອີຍ ຫຼາຍຄົນກໍຖາມມາວ່າ ເພິ່ນຂາຍແພັກໜຶ່ງເທົ່າໃດວ່າຊັ້ນ. ແພັກໜຶ່ງນີ້ 120 ບາດ ພີ່ນ້ອງເອີຍ. ແພັກໜຶ່ງກໍມີ 12 ຂວດເນາະ ສອງ ສີ່ ຫົກ ແປດ 10 12 ຂວດ 116 ບາດ ເອີຍ ບໍ່ແມ່ນ 120 ບາດ ພີ່ນ້ອງເອີຍ. ຖືກຂວດລະ 10 ບາດເນາະ. ຊິຖືກຊິແພງກະພິຈາລະນາເບິ່ງນຳກັນ. ຂວດລະ 10 ບາດ ບ່າວຕຽງກໍທຳມະດາກິນເນາະ. ເຮົາຊື້ນ້ຳທົ່ວໄປກະ 5-6 ບາດ 7 ບາດແລ້ວເດ້ພີ່ນ້ອງເອີຍ. ຖ້າເປັນນ້ຳແຮ່ກໍ 10 ກວ່າບາດ ອັນນີ້ກໍ 10 ບາດ ນ້ຳດ່າງ ກໍພໍກິນ ບ່າວຕຽງ ພໍໄປພໍມາຢູ່ ມັນກໍບໍ່ເຖິງວ່າແພງຫັ້ນນະ ພີ່ນ້ອງເອີຍ. ກິນເພື່ອສຸຂະພາບເນາະ ດີຕໍ່ສຸຂະພາບ ພີ່ນ້ອງເອີຍ. ຮຽບຮ້ອຍພີ່ນ້ອງເອີຍ ເບິດຈ້ອຍບາດນີ້ເນາະ. ຈົບໄປຮຽບຮ້ອຍ 38 ແພັກ ເພາະວ່າບ່າວຕຽງແບ່ງໃຫ້ແມ່ວັນສອງແພັກ ບ່າວຕຽງສັ່ງ 40 ແພັກເນາະ ເຫຼືອຢູ່ 38 ພີ່ນ້ອງເອີຍ. ໂທ້ ຮ້ອນໆ ເອົາ ພີ່ນ້ອງເອີຍເນາະ ເປີດພາບມາມືດໆ ເຮົາກໍຊິລາກັນໄປມືດໆເລີຍມື້ນີ້ ຄ່ຳມືດຕື່ນຕາແລ້ວພີ່ນ້ອງເອີຍເນາະ. ກໍຊິໄປຫຼັບໄປນອນ ໄປພັກໄປຜ່ອນກ່ອນ ມື້ອື່ນລຸຍວຽກລຸຍງານຕໍ່ພີ່ນ້ອງເອີຍເນາະ. ມື້ນີ້ມັນຄ່ຳແລ້ວພີ່ນ້ອງເອີຍ ເພາະວ່າທາງບ່າວຕຽງກໍຢຸດສອງສາມມື້ນີ້ແຫຼະ ບໍ່ໄດ້ໄປຖ່າຍຄລິບ ບໍ່ໄດ້ໄປຊ່ວຍເຫຼືອພີ່ຊ່ວຍເຫຼືອນ້ອງເລີຍ. ຕ່າງພັກຜ່ອນຫັ້ນແຫຼະ ເມື່ອຍພີ່ນ້ອງເອີຍ ບ່າວຕຽງກໍໄດ້ບຸກຫຼາຍເນາະ ໄປລຸຍເຂົາບຸກຫ້ວຍ ລຸຍນ້ຳລຸຍໄຟ ໂອ້ຍ ພີ່ນ້ອງເອີຍ ລົດກະຈົນບໍ່ມີເວລາລ້າງ ບໍ່ມີເວລາເຊັກ ພີ່ນ້ອງເອີຍເນາະ. ກະຈົນຈັກຊິແນວໃດແຫຼະ ຊ່ວງລົງຊ່ວງລ່າງໄປເບິດແລ້ວ ບໍ່ຈັກ ພີ່ນ້ອງເອີຍ ໂຕນຄຸມຕຸ່ມຕ່ຳຕຸ່ມຕ່ຳເນາະ. ເອົາ ບໍ່ເປັນຫຍັງແຫຼະພີ່ນ້ອງເອີຍ ສູ້ກັນໄປ ຈັກຄົນຈັກລົດລະຊິໄປກ່ອນກັນເນາະ. ເພາະວ່າທຸກຢ່າງມັນກໍອະນິດຈັງ ບໍ່ມີຫຍັງທ່ຽງແທ້ແນ່ນອນ ຜຸພັງໄປເລື້ອຍໆ ຕາມການເວລາ ພໍ່ແມ່ພີ່ນ້ອງເອີຍ. ມີແຕ່ວ່າມື້ອື່ນກໍບ່າວຕຽງຊິລຸຍງານເຕັມທີ່ພີ່ນ້ອງເອີຍ ເກັບງານແຖວໃກ້ນີ້ກ່ອນເນາະ. ດຽວອີກສາມສີ່ມື້ກໍອາດຈະໄດ້ຂຶ້ນທາງເຊໂປນ ຫຼືວ່າຈັ່ງໃດກໍຟັງເບິ່ງກ່ອນ. ທາງບ້ານນ້ອງສາລີກໍຍັງຊິລົງອີກຢູ່ ແຕ່ວ່າກໍຊິໄປຕົວໃດກ່ອນ ດຽວຈັ່ງວ່າກັນ ພິຈາລະນາເບິ່ງກ່ອນ. ອາດຈະໄປເຊໂປນກ່ອນ ເພາະວ່າງານຄ້າງຄາກໍຍັງມີໄວ້ຢູ່ ເລື່ອງເຮັດເຮືອນເຮັດຊານ ເວົ້າວັງວຽງຫັ້ນ ພີ່ນ້ອງເນາະ. ເຮົາກໍຊິໄປຫາເພິ່ນກ່ອນ ຊື້ໄມ້ຊື້ຕອກໄປຕື່ມໃຫ້ເພິ່ນອີກກ່ອນ ເພາະວ່າເຮົາກໍບໍ່ໄດ້ໄປດົນເຕີບແລ້ວເນາະ. ຈັກເປັນແນວໃດ ທາງນ້ອງເພິ່ນກໍໄດ້ ພີ່ນ້ອງເອີຍ. ເອົາລະ ສຳລັບຄລິບນີ້ ບ່າວຕຽງຂໍຕົວຈົບຄລິບໄປພຽງສ່ຳນີ້ກ່ອນ ຫາອາບນ້ຳອາບໃນພັກຜ່ອນກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສຳລັບປີນີ້ຜ່ານໄປແລ້ວ ສົງການກໍໄດ້ ພີ່ນ້ອງເອີຍເນາະ. ສົງການບ່າວຕຽງກໍລົມໆແລມໆຢູ່ເຮືອນນີ້ແຫຼະ ບໍ່ໄດ້ໄປເຮຮາປາຕີ້ທາງໃດ ເພາະວ່າມັນຈັກຈັ່ງໃດນະ ໃຈມັນເບິດແລ້ວ ພີ່ນ້ອງເອີຍເນາະ. ເບິດຢາກຫຼິ້ນຢາກກິນຫຍັງ ແຕ່ເກົ່າກໍບໍ່ໄດ້ກິນຢູ່ແລ້ວນະ ແຕ່ເກົ່ານີ້ບໍ່ກິນ ແຕ່ວ່າມັກມ່ວນຢູ່ ໄປນັ່ງນຳໝູ່ເຮຮາປາຕີ້ນຳໝູ່ກໍໄດ້ຢູ່ ພີ່ນ້ອງເອີຍ. ແຕ່ວ່າດຽວນີ້ກໍໄປນັ່ງນຳໝູ່ ເຮົາກໍບໍ່ໄດ້ກິນໂດດ ຈັກຊິເຮັດຈັ່ງໃດ ແບບນີ້ມັນກໍເລີຍຕັດສິນໃຈບໍ່ໄປຊະ ນອນຢູ່ເຮືອນກັບລູກກັບເຕົ້ານີ້ແຫຼະ. ກະຕອນແລງໆກໍພາລູກພາເຕົ້າໄປກິນເຂົ້າກິນນ້ຳ ແລ້ວກໍຈົບ ພີ່ນ້ອງເອີຍນະ. ຕ່າງຄົນກໍຄອບຄົວກໍໄປຫຼິ້ນ ພາລູກພາເຕົ້າໄປຫຼິ້ນທາງໃຜທາງມັນ ກໍນັ້ນແຫຼະ ເປັນເວລາແຫ່ງຄອບຄົວເນາະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍບ່າວຕຽງຂໍຕົວຈົບຄລິບກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີປີໃໝ່ ພີ່ນ້ອງເອີຍ ບາຍບາຍເນາະ.